ສະບາຍດີທ່ານຜູ້ຊົມທີ່ເຄົາລົບ. ພົບກັນໃນທຸກວັນພະຫັດທຸກໆອາທິດໃນລາຍການການເມືອງ ກ່ຽວກັບການຮື້ຟື້ນສົນທິສັນຍາວຽງຈັນ ວັນທີ 11 ກຸມພາ 1973 ໂດຍການນຳພາຈາກ Free Lao Government ເຊິ່ງຢູ່ພາຍໃຕ້ການນຳພາຂອງລັດຖະບານພະລາຊະອານາຈັກລາວ. ພີ່ນ້ອງທຸກຄົນທີ່ໄດ້ຕິດຕາມລາຍການຂອງສາມເຫຼົ່າທະຫານກ້າ ຫຼືວ່າ Free Lao Government ກໍເຂົ້າໃຈດີວ່າພວກເຮົາທຸກຄົນຢູ່ໃນວົງການຂອງລັດຖະບານລາຊະອານາຈັກລາວນີ້ ຕ້ອງການຢາກໃຫ້ມີການຮື້ຟື້ນສົນທິສັນຍາວຽງຈັນຂຶ້ນມາໃໝ່ ເພື່ອຄວາມຖືກຕ້ອງ, ເພື່ອຄວາມເປັນທຳໃນລະຫວ່າງລາວສອງຝ່າຍ. ທ່ານກໍຮູ້, ທຸກຄົນກໍຮູ້ວ່າລາວເຮົາໄດ້ແບ່ງແຍກກັນເປັນສອງຝ່າຍ, ແຕ່ໃນໂຄງການ 18 ຂໍ້ ບໍ່ໄດ້ເວົ້າເຖິງການແບ່ງແຍກຊົນຊັ້ນຊົນຊາດ, ແມ່ນເວົ້າເຖິງການທ້ອນໂຮມລາວ ເພື່ອສັນຕິສຸກຊາດ, ເພື່ອສັນຕິພາບ ແລະ ປະຊາທິປະໄຕ ໃນໂຄງການ 18 ຂໍ້ ເຊິ່ງໄດ້ກັ່ນຕອງເຂົ້າມາ, ກັ່ນຕອງອອກມາທັງລັດຖະບານທັງສອງຝ່າຍ, ທັງຝ່າຍຄອມມູນິດ ແລະ ຝ່າຍເສລີປະຊາທິປະໄຕ ກ່ອນຈະມີການລົງເຊັນສັນຍາທັງສອງຝ່າຍໃນວັນທີ 21 ເຊິ່ງເປັນທາງການໃນວັນທີ 21 ກຸມພາ 1973 ພີ່ນ້ອງ, ແຕ່ 75 ປີ, ຂໍອະນຸຍາດ, ຕັ້ງແຕ່ 1975 ມາ ຈົນເຖິງປັດຈຸບັນນີ້ຄົບຮອບ 50 ປີແລ້ວ ພີ່ນ້ອງ. ລັດຖະບານຝ່າຍຂວາ, ລັດຖະບານຝ່າຍລາຊະອານາຈັກລາວ ຜູ້ທີ່ເຄີຍເປັນລັດຖະບານ ແລະ ມີອຳນາດມາກ່ອນໜ້ານີ້ ໄດ້ຍອມເຊັນສັນຍາຮ່ວມກັບຝ່າຍກະບົດ ຖືກຂັບໄລ່, ຖືກຂັບໄລ່ອອກຈາກອຳນາດການປົກຄອງ, ແທນທີ່ວ່າທາງລັດຖະບານທັງສອງຝ່າຍຈະຮ່ວມມືກັນສ້າງສາພັດທະນາປະເທດຊາດໄປຮ່ວມກັນ, ເຊິ່ງບໍ່ມີຝ່າຍຊ້າຍຝ່າຍຂວາ, ເປັນຝ່າຍດຽວຄືເປັນກາງ, ອີງໃສ່ສົນທິສັນຍາວຽງຈັນ 1973 ຄືຄວາມເປັນກາງຂອງຊາດ, ບໍ່ມີຊ້າຍ ບໍ່ມີຂວາ, ເປັນກາງ ພີ່ນ້ອງ. ແຕ່ເປັນກາງຖືກລົບລ້າງ, ເປັນກາງຖືກລົບລ້າງໃນວັນທີ 2 ທັນວາ 1975 ເຊິ່ງເປັນວັນທີ່ປະກາດຍຶດອຳນາດຈາກຝ່າຍໄກສອນ ພົມວິຫານ, ເຊິ່ງໄກສອນ ພົມວິຫານ ບໍ່ໄດ້ຢູ່ໃນໂຄງການສັນຍາໂຄງການ 18 ຂໍ້, ມີແຕ່ສຸພານຸວົງກັບສຸວັນພູມາ ສອງອ້າຍນ້ອງ ແລະ ລາຊະວົງພາກໃຕ້ ຄືສະເດັດເຈົ້າບຸນອຸ້ມ ນະ ຈຳປາສັກ ຢູ່ໃນຫັ້ນດ້ວຍ ເປັນສັກຂີພະຍານນຳກັນດ້ວຍ ພີ່ນ້ອງ. ເຊິ່ງລັດຖະບານຝ່າຍຂວາກໍຄືລາຊະວົງພາກໃຕ້ ນະ ຈຳປາສັກ ກໍຄືສົມເດັດສະເດັດເຈົ້າບຸນອຸ້ມ ນະ ຈຳປາສັກ ເປັນລັດຖະບານຝ່າຍຂວາ. ລັດຖະບານຝ່າຍກາງແມ່ນສະເດັດສຸວັນນະພູມາ, ລັດຖະບານຝ່າຍຊ້າຍແມ່ນສະເດັດຂອງສຸພານຸວົງ. ສາມຝ່າຍໃນເມື່ອກ່ອນ ສົງຄາມ 30 ປີເກີດຂຶ້ນ ເພາະເຮົາມີລັດຖະບານສາມຝ່າຍ, ລັດຖະບານຝ່າຍຊ້າຍ, ລັດຖະບານຝ່າຍຂວາ ແລະ ລັດຖະບານຝ່າຍກາງ ເຮັດສົງຄາມ ເພື່ອຢາກຈະປ່ຽນແປງ, ເພື່ອຢາກຈະທ້ອນໂຮມລາວ ແລະ ເພື່ອຢາກເຕົ້າໂຮມລາວ. ສຸດທ້າຍກໍລົງມະຕິຮ່ວມກັນວ່າຈະບໍ່ມີຊ້າຍ ແລະ ບໍ່ມີຂວາ. ຂໍໃຫ້ລາວທັງສາມຝ່າຍນີ້ເຂົ້າຮ່ວມກັນແລ້ວເປັນກາງ, ບໍ່ມີໃຜເປັນຊ້າຍ ບໍ່ມີໃຜເປັນຂວາ, ເຮົາຈຶ່ງສາມາດຈະຢູ່ຮ່ວມກັນໄດ້. ໂຄງການ 18 ຂໍ້ຈຶ່ງໄດ້ເກີດຂຶ້ນ ແລະ ກໍໄດ້ຮັບເຊັນທັງສາມຝ່າຍ. ຝ່າຍຊ້າຍກໍຄືສະເດັດສຸພານຸວົງ, ຝ່າຍກາງກໍຄືສະເດັດສຸວັນນະພູມາ ແລະ ຝ່າຍຂວາກໍຄືສະເດັດເຈົ້າບຸນອຸ້ມ ນະ ຈຳປາສັກ. ພີ່ນ້ອງ, ຫຼາຍກຸ່ມການເມືອງ ແລະ ນັກເຄື່ອນໄຫວຫຼາຍໆ ບໍ່ຄ່ອຍຢາກຈະເວົ້າເຖິງເຫດການໂຕນີ້, ບໍ່ຄ່ອຍຢາກຈະຍົກເຫດການໂຕນີ້ຂຶ້ນມາເປັນປະເດັນ. ສາມເຫຼົ່າທັບທະຫານກ້າ ຊຶ່ງເປັນລັດຖະບານຝ່າຍຂວາຈັດ ແລະ ຢູ່ພາຍໃຕ້ການນຳພາຂອງລາຊະວົງລ້ານຊ້າງຮົ່ມຂາວພາກໃຕ້ ຫຼືວ່າຢູ່ພາຍໃຕ້ການນຳພາຂອງສະເດັດເຈົ້າບຸນອຸ້ມ ນະ ຈຳປາສັກ ບໍ່ຍິນຍອມ ບໍ່ຍິນຍອມຈະໃຫ້ພວກແກ້ວແດງ ຫຼືວ່າໄກສອນ ພົມວິຫານ ຫຼືວ່າຄຳໄຕ ສີທັນດອນນີ້ ກະບົດຊາດຕະຫຼອດໄປ. ລັດຖະບານຝ່າຍຂວາບໍ່ໄດ້ຍອມຈຳນົນໃຫ້ລັດຖະບານຝ່າຍກາງ ຫຼື ລັດຖະບານຝ່າຍຊ້າຍ. ພີ່ນ້ອງ, ພວກທ່ານນັກການເມືອງທັງຫຼາຍ ຈະເປັນລຸ້ນເກົ່າລຸ້ນໃໝ່, ພວກທ່ານກໍຕ້ອງຄວນຈະອອກມາສຶກສາ ແລະ ຮຽນຮູ້ໃຫ້ເຖິງຈິດຈຸດໃນໃຈຄວາມຂອງມັນ. ລັດຖະບານທີ່ຍອມຍົກປະເທດ, ຂາຍປະເທດໃຫ້ແກ້ວນັ້ນ ກໍມີແຕ່ລັດຖະບານຝ່າຍກາງ ແລະ ລັດຖະບານຝ່າຍຊ້າຍ. ລັດຖະບານຝ່າຍຂວາບໍ່ໄດ້ຍອມ. ນັກການເມືອງລາວ ຫຼືວ່າທະຫານລາວ, ຂ້າລາຊະການລາວໃນລະຫວ່າງພາຍໃຕ້ການນຳພາຂອງລາຊະອານາຈັກລາວນັ້ນ ບໍ່ເຂົ້າໃຈເຫດຜົນເລື່ອງນີ້, ບໍ່ຈັກວ່າໃຜເປັນໃຜ, ບໍ່ຈັກວ່າໃຜເປັນນາຍໂຕ, ບໍ່ຈັກວ່າໃຜເປັນຜູ້ນຳພາ, ມີແຕ່ເຮັດໄປຕາມຄຳສັ່ງຂອງຜູ້ບັງຄັບກອງພັນທະຫານກໍໄດ້. ແຕ່ບໍ່ຮູ້ຈັກເລືອກນາຍຂອງຕົວເອງ, ແຕ່ຈຶ່ງເຮັດໃຫ້ສະຖານະການມັນສັບສົນ ແລະ ກໍຈັບມືຖືແຂນກັນບໍ່ໄດ້. ພັກຄອມມູນິດຈຶ່ງເຂົ້າທັບມ້າງໄດ້ແບບງ່າຍໆໄດ້. ພວກຄອມມູນິດຍຶດອຳນາດມາຮອດ 50 ປີນີ້ ກໍຍ້ອນວ່າລັດຖະບານຝ່າຍຂວາບໍ່ຢາກສ້າງສົງຄາມຂຶ້ນມາອີກ ພີ່ນ້ອງ, ເພາະເຮົາສ້າງສົງຄາມມາແລ້ວ 30 ປີເຕັມໆແລ້ວ ແລະ ໃນໂຄງການ 18 ຂໍ້ ເພິ່ນກໍໄດ້ອະທິບາຍເຖິງຄວາມເປັນລາວ, ລົງມະຕິຂອງຄວາມເປັນລາວ ໃຫ້ຢຸດການເຂັ່ນຂ້າກັນ, ໃຫ້ຢຸດການເຮັດສົງຄາມກັນ, ໃຫ້ເອົາໂຄງການ 18 ຂໍ້ເປັນຕົວຢືນຂອງປະເທດຊາດ, ລາວຈຶ່ງຈະໝັ້ນຄົງ, ລາວຈຶ່ງຈະເດີນໜ້າໄດ້ ຢູ່ໃນໂຄງການ 18 ຂໍ້. ແຕ່ຝ່າຍກາງ ແລະ ຝ່າຍຊ້າຍ ຮ່ວມມືກັນ, ຮ່ວມມືກັນໂຄ່ນລົ້ມຝ່າຍຂວາ. ຟັງຄັກໆ ພີ່ນ້ອງໃຫ້ເຂົ້າໃຈ, ຝ່າຍກາງ ແລະ ຝ່າຍຊ້າຍ ເປັນຜູ້ໂຄ່ນລົ້ມລັດຖະບານຝ່າຍຂວາ. ເຖິງແມ່ນວ່າລັດຖະບານຝ່າຍຂວາຈະບໍ່ມີບົດບາດໃນການເມືອງຢູ່ໃນປະເທດລາວອີກຕໍ່ໄປ ຫຼັງຈາກ 75 ມາ, ມີແຕ່ລັດຖະບານຝ່າຍຊ້າຍ ແລະ ຝ່າຍກາງມີບົດບາດໃນການເມືອງ ຫຼັງຈາກວັນທີ 2 ທັນວາ 1975 ບໍ່ມີຝ່າຍຂວາເຂົ້າຮ່ວມໃນການປົກຄອງຂອງຝ່າຍສັງຄົມນິຍົມ ຂອງຝ່າຍຄອມມູນິດ ຫຼັງຈາກ 75 ມາ. ພີ່ນ້ອງ, ຕອນນີ້, ເວລານີ້, ດຽວນີ້, ລັດຖະບານຝ່າຍຂວາຈະກັບຄືນມາທວງເອົາສົນທິສັນຍາວຽງຈັນ ໂຄງການ 18 ຂໍ້ຂຶ້ນມາໃໝ່ ລັດຖະບານຝ່າຍຂວາຈະກັບຄືນມາທວງເອົາສິດທິຂອງຄົນ ຂອງຄວາມເປັນເຈົ້າຂອງແຜ່ນດິນຄືນມາ. ເພາະແຜ່ນດິນທັງປະເທດເປັນຂອງລັດຖະບານຝ່າຍຂວາ, ບໍ່ໄດ້ເປັນຂອງລັດຖະບານຝ່າຍຊ້າຍ ແລະ ບໍ່ໄດ້ເປັນຂອງລັດຖະບານຝ່າຍກາງ. ເພາະໃນໂຄງການ18 ຂໍ້ ເພິ່ນກໍຂຽນໄວ້ຢ່າງຊັດເຈນ. ສົນທິສັນຍາ1953 ເພິ່ນກໍຂຽນໄວ້ຊັດເຈນວ່າແຜ່ນດິນລ້ານຊ້າງເປັນຂອງລັດຖະບານຝ່າຍຂວາ. ລາວໄດ້ຮັບເອກະລາດໃນປີ1947 ໃນໄລຍະລະຫວ່າງການປົກຄອງຂອງລັດຖະບານຝ່າຍຂວາຢ່າງດຽວ, ບໍ່ມີຝ່າຍຊ້າຍ, ບໍ່ມີຝ່າຍກາງຢູ່ໃນຫັ້ນ ພີ່ນ້ອງ. ຂໍອະນຸຍາດຮັບສາຍເພິ່ນຊະກ່ອນ. ສະບາຍດີທ່ານແມ່ໂຂງ. ສະບາຍດີທ່ານດອກເຕີ ບາລີ. ເຂົ້າໄດ້ແລ້ວບໍ່ເນາະ? ເອົາ ເຊີນເລີຍທ່ານ. ຂໍອະນຸຍາດເດີທ່ານດອກເຕີ ບາລີ ຂໍໂທດຫຼາຍໆນຳພໍ່ແມ່ພີ່ນ້ອງ. ຂ້າພະເຈົ້າເອງ ແມ່ໂຂງ ສີສັດຕະນາກ ກະບໍ່ໄດ້ເຂົ້າມາຮ່ວມຫຼາຍອາທິດແລ້ວ ກະມີວຽກກະຕ້ອງໄປເຮັດປະທຳ ກະກັບມາພໍ້ກັບພໍ່ແມ່ພີ່ນ້ອງຕາມເຄີຍໃນດ້ານການເມືອງມື້ນີ້ເນາະ ສາມເຫຼົ່າທະຫານກ້າ ຫຼືວ່າ Free Lao Government. ກ່ອນຈະເຂົ້າລາຍການ ຂ້າພະເຈົ້າຂໍທັກທາຍສະບາຍດີໄປຍັງພໍ່ແມ່ພີ່ນ້ອງຊາວລາວເຮົາທີ່ຮັກແພງທັງຫຼາຍຢູ່ທົ່ວທຸກມຸມໂລກ ແລະ ການຕໍ່ສູ້ທຸກໆພັກ ທຸກໆຝ່າຍທີ່ຕໍ່ສູ້ກັນມາ40-50 ປີ ແລະ ທ່ານດອກເຕີ ບາລີ ເພິ່ນກະໄດ້ອອກມາຖະແຫຼງການໃນໄລຍະນີ້ ບ້ານເມືອງ ສະຖານະການຂອງໂລກນັ້ນມັນປ່ຽນແປງ ພໍ່ແມ່ພີ່ນ້ອງ ທຸກສິ່ງທຸກຢ່າງນັ້ນ ມັນກະຂ້ຽວເຂົ້າ ຂົ້ນເຂົ້າ ຂົ້ນເຂົ້າ ຜ່ານມາ50 ປີເຕັມໆ ທີ່ທ່ານບາລີອອກມາມື້ນີ້ ກະຂໍຂອບອົກຂອບໃຈ ອອກຈາກວຽກຈາກງານມາກະເມື່ອຍ ແລ້ວກະມາຕາມໜ້າທີ່ ຄັນບໍ່ອອກມາກະບໍ່ໄດ້ ພໍ່ແມ່ພີ່ນ້ອງ ມັນຈຳເປັນ ເຮົາເຮັດກັນມາໄດ້10 ກວ່າປີແລ້ວ ອັນນີ້ກະຂໍຂອບອົກຂອບໃຈ ເປັນຢ່າງສູງທີ່ເສຍສະຫຼະ ເຈົ້າ ເສຍເວລາໂອກາດມາ ເຈົ້າ ຂອບໃຈ ຂ້າພະເຈົ້າຮູ້ດີວ່າທ່ານ work hard ທີ່ສຸດໃນໄລຍະນີ້ນັ້ນ ແລະກະລະຫວ່າງຄອບຄົວ business ທຸກສິ່ງທຸກຢ່າງ ແລະກະຂໍຮຽນ ໄປຍັງທ່ານທີ່ປຶກສາຂອງສາມເຫຼົ່າທະຫານກ້າ ຫຼືວ່າ Free Lao Government ທຸກໆທ່ານ ພ້ອມດ້ວຍຄອບຄົວ ຕະຫຼອດເຖິງນາຍພົນໃຫຍ່ຂອງເຮົາທຸກໆຄົນ ທຸກໆທ່ານ. ອັນນີ້ກະແມ່ນຂ້າພະເຈົ້າແມ່ໂຂງ ສີສັດຕະນາກ ຫວັງວ່າທ່ານຄົງຈະຈື່ຈຳສຽງຂອງຂ້າພະເຈົ້າໄດ້ເນາະ. ຍັງຢູ່ດີມີແຮງກັນຢູ່ເບິດທຸກຜູ້ທຸກຄົນເນາະ. ເອົາລະ ຂ້າພະເຈົ້າຂໍເຂົ້າລາຍການເພື່ອບໍ່ເປັນການເສຍເວລາພໍ່ແມ່ພີ່ນ້ອງ. ທີ່ທ່ານຟາລີອອກມາເລົ່າມາ ຫຼືວ່າຖະແຫຼງການມາແຕ່ລະຄັ້ງແຕ່ລະຄາວນັ້ນນະ ພໍ່ແມ່ພີ່ນ້ອງຄວນຈະເຂົ້າມາຫາກັນໄດ້ແລ້ວ. ປັດຈຸບັນນີ້ນະ ພໍ່ແມ່ພີ່ນ້ອງເຂົ້າໃຈບໍ່ ຄອມມູນິດ ຫຼືວ່າໂຊວຽດ ຣັດເຊຍກໍແລ້ວແຕ່ ປະເທດອື່ນໆກໍແລ້ວແຕ່ ໂລກນີ້ມັນຈະປ່ຽນແປງໄປໃນການປົກຄອງ. ເພາະສະນັ້ນມັນກໍເປັນໂອກາດດີ ເຮົາຢ່າໃຫ້ຫຼ້າໃຫ້ສວຍໄປກວ່ານີ້ເຖາະ ພໍ່ແມ່ພີ່ນ້ອງ. ລູກຫຼານ ຫຼານລາວເຮົາກັບຜູ້ເກີດມາໃຫຍ່ລຸນມາຈົນບໍ່ຮູ້ຈັກຫຍັງແລ້ວວ່າ ແກ້ວເປັນເຈົ້າຂອງປະເທດ ຍັງບໍ່ຮູ້ເລື່ອງຮູ້ລາວວ່າຈະຈະເລີນ ຈະເລີນ ພໍ່ແມ່ພີ່ນ້ອງ ທ່ານຜູ້ຊົມຜູ້ຟັງທັງຫຼາຍ. ອັນນີ້ມັນກໍເປັນໜ້ານ້ອຍໃຈ ໜ້າເສຍໃຈທີ່ສຸດ ພໍ່ແມ່ພີ່ນ້ອງ. ລູກລາວຫຼານລາວ ປະເພນີຮີດຄອງ ວັດທະນະທຳ ທຸກສິ່ງທຸກຢ່າງນັ້ນ ຊາດ ສາສະໜາ ພະມະຫາກະສັດ ລັດຖະທຳມະນູນນັ້ນກະຖືກທຳລາຍລົງໄປ ກະສັດກະຖືກທຳລາຍລົງໄປຫຼາຍພະອົງ ສິ້ນພະຊົນຢູ່ທາງເໜືອຖືກສຳພະນານັ້ນລະ ນາຍພົນນາຍພັນກະຄືກັນ. ທີ່ທ່ານຖະແຫຼງການມານີ້ ທ່ານ ດຣ. ຟາລີ ວ່າ ຝ່າຍຂວາ ຝ່າຍຊ້າຍ ຝ່າຍກາງຂອງເຮົານັ້ນ ມີໃຜແດ່ນັ້ນ ພໍ່ແມ່ພີ່ນ້ອງກໍຄົງຊິຟັງ ແລະ ເຂົ້າໃຈເນາະ. ຂ້າພະເຈົ້າຊິເພີ່ມຕື່ມຈັກເລັກຈັກໜ້ອຍ ຂໍໂທດຫຼາຍໆ. ເຈົ້າ ມັນກະແມ່ນຝ່າຍຂວາຂອງເຮົານີ້ແຫຼະ ກັບຝ່າຍຊ້າຍເຮົານີ້ ຝ່າຍຊ້າຍເຮົາພວກນີ້ແຫຼະ ສອງຝ່າຍລັດຖະບານນີ້ນະ ເຂົ້າມາທຳລາຍກັນເອງ. ພໍ່ແມ່ພີ່ນ້ອງ ນຳສຸພານຸວົງ ນຳເກ້ຍເກແດເກແດ ເຂົ້າມາເປັນຫົວໜ້າພັກ ແນວລາວຂາຍຊາດ ແນວລາວມ້າງຊາດ ຮ້ອງໂຕວ່າແນວລາວຮັກຊາດ ສະໄໝກ່ອນຢູ່ທັງສອງແຂວງຫົວພັນຊຳເໜືອນັ້ນນະ ພໍ່ແມ່ພີ່ນ້ອງ ບໍ່ມີຫຼາຍດອກ. ເຊັນສັນຍາຢຸດຍິງກັນສາມເທື່ອສີ່ເທື່ອລະຫວ່າງສອງນ້ອງອ້າຍ ກ່ອນຊິເຊັນສັນຍາຢຸດຍິງກໍໄປພຸ້ນ ໄປເຈລະຈາກັບນ້ອງຊາຍສຸພານຸວົງ ສຸວັນນະພູມມາ ໂຮຈິມິນ. ໂຮຈິມິນແມ່ນໃຜ ພໍ່ແມ່ພີ່ນ້ອງກໍຊິຄົງເຂົ້າໃຈເນາະ ຂ້າພະເຈົ້າຊິບໍ່ເວົ້າຫຼາຍເລື່ອງໂຮຈິມິນ ກໍແມ່ນໃຜ ກໍຫວຽດນາມເໜືອ ຫົວໜ້າພັກຄອມມູນິດຫວຽດນາມເໜືອ ຕອນນັ້ນຫວຽດນາມໃຕ້ຍັງເຂົ້າກັນບໍ່ໄດ້. ພະຍາວົງວິຈິດຜູ້ໜຶ່ງນັ້ນແຫຼະ ກໍແມ່ນໃຜ ເຊື້ອເຈົ້າພະຍາວົງວິຈິດແມ່ນໃຜ? ພະຍາສຸກັນວິໄລສານນີ້ກໍແມ່ນໃຜ ຢູ່ກະຊວງທຳມະການ. ທ່ານໂຊດ ເພັດລາສີນີ້ກໍແມ່ນໃຜ ຢູ່ກະຊວງທຳມະການ ຖະແຫຼງຂ່າວໄປໄລ່ອາເມລິກາ ເຊັນສັນຍາໃຫ້ອາເມລິກາອອກພາຍໃນ90 ມື້ນັ້ນນະ. ຂ້າພະເຈົ້າກໍຢູ່ຫັ້ນແຫຼະ ຢູ່ໃນນັ້ນແຫຼະ ຢູ່ເສດນັ້ນແຫຼະ ເຮັດວຽກຢູ່ເສດ ເປັນລູກນ້ອງອາເມລິກາ ເຮັດໝົດທຸກສິ່ງທຸກຢ່າງ ບັນດາເຈົ້ານາຍນັ້ນ. ໂຕນໜີກັນເຍື້ອຍາຍ ເຍື້ອຍາຍ ເຍື້ອຍາຍ ຢ້ານ. ເປັນຫຍັງບໍ່ຟື້ນ? ເປັນຫຍັງຮູ້ວ່າມັນບໍ່ປົກກະຕິແລ້ວ ທຸກສິ່ງທຸກຢ່າງມັນຜິດແປກໄປແລ້ວ ເປັນຫຍັງບໍ່ເຮັດປະຕິວັດຂຶ້ນ ເກີດຂຶ້ນຕອນນັ້ນ? ອາວຸດກໍຍັງບໍ່ໄດ້ປົດ ເພາະພຽງແຕ່ເຮົາເຂົ້າມາປະຊຸມກັນຊື່ໆ ຢູ່ໃນສະພາຊື່ໆ ເປັນຫຍັງບໍ່ລຸກຂຶ້ນປະຕິວັດ? ຄັນປະຕິວັດນີ້ມັນກໍເຂົ້າມາບໍ່ໄດ້ ມັນກໍຕາຍໝົດ ຖືກຈັບ ຮອດສຸພັນນະວົງພຸ້ນໝົດ. ເປັນຫຍັງບໍ່ເຮັດ? ກໍຍ້ອນວ່າສອງອ້າຍນ້ອງນັ້ນແຫຼະ ທ່ານຜູ້ຊົມຜູ້ຟັງ ທ່ານ ດຣ. ປາລີ ອ້າຍກັບນ້ອງນັ້ນແຫຼະ ຄັນຊິເວົ້າແລ້ວ ກັບພະຍາວົງວິຈິດນັ້ນແຫຼະ ເປັນຜູ້ນຳເຂົາເຂົ້າມານັ້ນ. ພໍ່ແມ່ພີ່ນ້ອງ ເຂົາຈຶ່ງຄ່ອຍມີອຳນາດເຂົ້າມາກ້າໂຄ່ນລົ້ມວັນທີ 2 ເກີດຂຶ້ນວັນທີ 2 ທັນວານັ້ນນະ ພໍ່ແມ່ພີ່ນ້ອງ. ເພາະສະນັ້ນ ການເຊັນສັນຍາລະຫວ່າງ 73 ໃນວັນທີ 21 ນັ້ນ ເຂົາບໍ່ຢ້ານແລ້ວ ເພາະວ່າຢູ່ໃນສະພາກໍເປັນຄົນເຂົາຫຼາຍແລ້ວ ແລ້ວກໍຝ່າຍເຮົານີ້ຍັງໄປພ້ອມເຂົາອີກ. ນີ້ແຫຼະເຂົາວ່າລາວຕໍ່ລາວທຳຮ້າຍກັນເອງ ຂ້າກັນເອງ ຈັດການກັນເອງ. ນີ້ແຫຼະເຂົາຈຶ່ງ 50 ປີຜ່ານມາ ຢູ່ໃນຕ່າງປະເທດ ຢູ່ປະເທດທີສາມນີ້ກໍຍັງມີລູກຫຼານທີ່ເກີດໃໝ່ໃຫຍ່ລຸນຫຼັງ 75 ນີ້ກໍຍັງບໍ່ເຂົ້າໃຈ. ເຂົາຂຸດເອົາຊັບພະຍາກອນນັ້ນນະ ຈີນເຂົ້າມາຂຸດຊັບພະຍາກອນ ເອົາລົດໄຟ ທາງລົດໄຟເຂົ້າມາ ກ່ອນຊິເຂົ້າມານັ້ນ ບັກສົມສະຫວາດ ເລັ່ງສະຫວັດ ເປັນຜູ້ໄປເຊັນເອົາມາ ລັດຖະມົນຕີກະຊວງຕ່າງປະເທດບໍ ບັກເຈັກແປະ ອັນເມືອງຫຼວງນັ້ນ ຂ້າພະເຈົ້າຮູ້ຈັກດີ. ພໍ່ແມ່ພີ່ນ້ອງເຂົ້າໃຈບໍ່? ທາງລົດໄຟ ຂ້າພະເຈົ້າເຄີຍໄດ້ວິຈານວິພາກໄວ້ກ່ອນ ວິຈານໄວ້ກ່ອນ ກ່ອນມັນຈະເຂົ້າມາສ້າງນັ້ນ ນັ້ນແຫຼະຄືທາງມໍລະນະ ສາຍລົດໄຟຄືການມໍລະນະ. ເອົາໜີ້ມາແລ້ວກໍຊິມາເກັບເອົາເງິນເອົາຄຳ ມາເຈາະເອົາບໍ່ເງິນບໍ່ຄຳ ມາເກັບ ມາເອົາຊັບພື້ນດິນຂອງປະເທດລາວ ມັນແມ່ນຖືກບໍ່ລະ ພໍ່ແມ່ພີ່ນ້ອງ? ການໃຫ້ສຳປະທານ 13 14 ບ່ອນນີ້ກໍຄືກັນ ນັ້ນກໍຄືເລີ່ມເອົາສະແກມເມີເຂົ້າມາ ເອົາໂຈນເຂົ້າມາ. ບັດສຸດທ້າຍມັນກໍແມ່ນຄວາມທ່ານແມ່ໂຂງ ຫຼືວ່າຂ້າພະເຈົ້ານີ້ ບໍ່ມີຜິດຈັກຄຳ ພໍ່ແມ່ພີ່ນ້ອງ. ຂ້າພະເຈົ້າວິຈານໄວ້ແລ້ວ ບໍ່ຜິດຈັກໜ້ອຍເລີຍ ພໍ່ແມ່ພີ່ນ້ອງ. ຂ້າພະເຈົ້າກໍບໍ່ແມ່ນຄົນຄວາມຮູ້ສູງ ບໍ່ແມ່ນນັກວິໄຈວິຈານ ບໍ່ແມ່ນນັກວິຊາການດອກ ພໍ່ແມ່ພີ່ນ້ອງ. ຂ້າພະເຈົ້າກໍຄົນທຳມະດານີ້ແຫຼະ ແຕ່ຂ້າພະເຈົ້າວິຈານໄປ ມັນບໍ່ໄຄພາດເດ້ ພໍ່ແມ່ພີ່ນ້ອງ ມັນເກີດຂຶ້ນໂລດ. ອັນນີ້ແຫຼະ ພໍ່ແມ່ພີ່ນ້ອງ ມັນເຖິງເວລາເຮົາແລ້ວ ເຂົ້າຮ່ວມກັນກັບສາມເຫຼົ່າທະຫານກ້າ ຫຼືວ່າຟຣີລາວກໍບໍ່ແມ່ນ ນຳເອົາສັນຍາ ອະນຸສັນຍານີ້ ຂຶ້ນຟ້ອງ ຂຶ້ນປະທ້ວງ ໂດຍທ່ານ ດຣ. ປາລີ ນີ້ເຮັດວຽກໜັກ ຍື່ນໄປແຕ່ລະປະເທດ 14 15 ປະເທດ ຂຶ້ນໄປຫາສະຫະປະຊາຊາດ ໄປຫາທ່ານ ໂດນັລ ທຣຳ ນີ້ ເພິ່ນກໍພ້ອມເຮົາທຸກສິ່ງທຸກຢ່າງ ເພິ່ນພ້ອມທີ່ຈະສູ້ ເພິ່ນພ້ອມທີ່ຈະຢູ່ເບື້ອງຫຼັງທຸກສິ່ງທຸກຢ່າງ ຖ້າວ່າເຮົາລາວຮ່ວມກັນໄດ້ ເປັນລາວໜຶ່ງດຽວກັນໄດ້ນະ ພໍ່ແມ່ພີ່ນ້ອງ. ລຸກຂຶ້ນປະທ້ວງໃຫຍ່ຂຶ້ນຢູ່ໃນເຟຣສໂນ ຫຼືວ່າບ່ອນທ່ານ ດຣ. ປາລີ ນີ້ ເພິ່ນຊິໄດ້ຈັດຂຶ້ນ 2027 ຫຼືວ່າ 2027 ນີ້ ພໍ່ແມ່ພີ່ນ້ອງ ໃຫ້ມັນເຕົ້າມາໂຮມກັນຫຼາຍທີ່ສຸດ ສະແດງກຳລັງ ສະແດງພະລັງ ສະແດງຄວາມເປັນລາວຂຶ້ນວ່າເຮົານີ້ສາມັກຄີກັນ ໃຫ້ຊາວໂລກເຂົາເຫັນ ຕ່າງປະເທດທົ່ວໂລກເຂົາເຫັນວ່າເຮົານີ້ຍັງເປັນລາວ ເຮົາຕ້ອງການຟື້ນຟູສັນຍາ ອະນຸສັນຍາທີ່ເຮົາມີຫຼັກຖານ ມີຂໍ້ມູນຢູ່ນີ້. ແລ້ວກໍລັດຖະບານທາງຝ່າຍອັນນະ ຈຳປາສັກນີ້ຍັງບໍ່ຍິນຍອມເດ້ ເພິ່ນກໍຍັງບໍ່ຍິນຍອມ ພໍ່ແມ່ພີ່ນ້ອງ ເພິ່ນກໍຍັງຕໍ່ສູ້ຢູ່ ຍັງມີເຈົ້າຢູ່ ຫຼາຍອົງຫຼາຍເຈົ້າຢູ່. ຂ້າພະເຈົ້າກໍຮູ້ຈັກເພິ່ນຫຼາຍຢູ່ ແຕ່ວ່າຂ້າພະເຈົ້າຈະບໍ່ຂໍອອກຊື່ເພິ່ນດອກ ເພິ່ນກໍຍັງຕໍ່ສູ້ກັບເຮົາຢູ່ຕັ້ງແຕ່ 74 75 ພຸ້ນ ຜູ້ເສຍຊີວິດໄປແລ້ວກໍມີ ຜູ້ຍັງກໍມີ. ເພາະສະນັ້ນ ພໍ່ແມ່ພີ່ນ້ອງ ເຂົ້າມາເຖາະ ເຂົ້າມາສູ້ກັນໃນ ເອົານະໂຍບາຍຟື້ນຟູສັນຍາ ອະນຸສັນຍານີ້ ພໍ່ແມ່ພີ່ນ້ອງ ມັນສຳຄັນທີ່ສຸດ ວັນທີ 21 ກຸມພານັ້ນນະ ເຮົາຍັງຕໍ່ສູ້ກັນຢູ່ເທົ່າທຸກມື້ນີ້ລະ ນະໂຍບາຍໂຕນີ້ນີ້ ຢ່າສູ່ໄປແລ່ນນຳນະໂຍບາຍອັນນັ້ນ ນະໂຍບາຍອັນນີ້ທີ່ເຂົາມາຫຼອກລວງນັ້ນ ທີ່ທູດເຂົາອອກມານັ້ນ ນັ້ນແຫຼະ ຂ້າພະເຈົ້າເຄີຍວິພາກວິໄຈວ່າ 2-3 ປີຫຼັງນັ້ນ ພັກການເມືອງແລ່ນໄປນຳພັກນັ້ນ ແລ່ນໄປນຳພັກນີ້ ແລ້ວກໍສູ້ບໍ່ຖືກທິດ ສູ້ບໍ່ຖືກທາງ ສູ້ບໍ່ຖືກນະໂຍບາຍ. ນະໂຍບາຍທີ່ມັນຖືກຕ້ອງນັ້ນ ມີຫຼັກຖານນັ້ນ ໂລກເຂົາຮັບຮູ້ ທີ່ວ່າເຮົາເປັນຫຍັງເຂົາເປັນອົບພະຍົບແຕກບ້ານແຕກເມືອງມາຢູ່ສະຫະລັດອາເມລິກາ ຢູ່ຝຣັ່ງເສດ ອອສເຕຣເລຍ ຢູ່ປະເທດທີສາມ ຍ້ອນຫຍັງ? ກະຍ້ອນເຊັນສັນຍາວັນທີ 21 ກຸມພານັ້ນແຫຼະ ຍ້ອນວັນທີ 2 ທັນວານັ້ນແຫຼະ ໂຄ່ນລົ້ມນັ້ນນະ ທີ່ເຮົາຍັງບໍ່ໄດ້ ລາວປົກຄອງລາວກັນນະ ລາວພັດທະນາຮ່ວມກັນ ຍັງບໍ່ໄດ້ປົກຄອງ ຍັງບໍ່ໄດ້ພັດທະນານັ້ນ ແລ້ວກໍຍຶດ ສັ່ງເອົາປືນເຂົ້າສາງ ແລ້ວກໍພວກທະຫານ ຕຳຫຼວດ ບັນດາເຈົ້ານາຍ ຮອດນາຍພົນອາດພຸ້ນແຫຼະ ທ່ານໂຊດ ເພັດລາສີ ພະຍາສຸກັນ ວິໄລສອກ ວິໄລສານ ມື້ນີ້ເຂົາເອົາໄປສຳມະນາໝົດ ແລ້ວໄດ້ຄືນມາບໍ່ລະ? ເຫັນບໍ່ລະ ພໍ່ແມ່ພີ່ນ້ອງ ຖ້າເຂົາເອົາໄປສຳມະນາລະ ເພິ່ນກໍດີໃຈແລ້ວ ເພິ່ນຊິໄດ້ໄປຮຽນພຸ້ນ ເຂົາເອົາໄປແດກໄວ້ເທິງພູພຸ້ນ ພຸ້ນ ຕາຍໝົດ ເຫັນບໍ່ລະ? ມາບໍ່ລະ? ຄູ່ມື້ນີ້ຕາຍໝົດ ພວກນາຍພັນນາຍພົນຕາຍເປັນຫຼາຍຮ້ອຍຫຼາຍພັນ ຜູ້ທີ່ຍັງເຫຼືອມານີ້ກໍຂໍໂທດຫຼາຍໆເດີ ກໍສະຕິບໍ່ດີ ສະຕັງບໍ່ດີແລ້ວ ເສຍຄົນໄປໝົດແລ້ວ ອາຍຸກໍຫຼາຍແລ້ວ. ນີ້ແຫຼະພໍ່ແມ່ພີ່ນ້ອງ ເຮົາເດີນທາງຜິດມາ 50 ປີ. ຂ້າພະເຈົ້າເຄີຍບອກວ່າ ສາຍນ້ຳນັ້ນນະ ຖ້າມັນໄຫຼໄປແລ້ວ ມັນຈະບໍ່ກັບມາ, ມັນຈະໄຫຼໄປເລື້ອຍໆ ໄຫຼລົງໃຕ້ ໄຫຼລົງໃຕ້. ມັນເຄີຍວ່າ ເພາະສະນັ້ນ ຄອມມິວນິດເຂົາຈະຄ່ອຍແຂງແກ່ງມາເນາະ 40-50 ປີ ອອກມາເຜີຍແຜ່ ອອກມາເຜີຍແຜ່ ເອົາຮອດພະຮອດເຈົ້າມາສົ່ງມາຕາມວັດຕາມວາຢູ່ຊົ່ວສະຫະລັດນີ້. ພໍ່ແມ່ພີ່ນ້ອງ ໃຫ້ຮູ້ມື່ນຫູມື່ນຕາ ເປີດສະໝອງເປີດໃຈໄດ້ແລ້ວ ທີ່ເຂົາມາລຸກລານ ທີ່ເຂົາມາເຜີຍແຜ່ນີ້ນະ ຈັດການມັນ ພໍ່ແມ່ພີ່ນ້ອງ ຢ່າໃຫ້ມັນເສຍໄປອີກເຖາະ. ບ້ານເມືອງເຮົານັ້ນ ຕໍ່ໄປມັນເປັນແກ້ວໄດ໋ ຕໍ່ໄປມັນຊິແມ່ນຊື່ແຕ່ລາວຊື່ໆ ແຕ່ຜູ້ປົກຄອງເປັນເຈົ້າຂອງປະເທດ ມັນບໍ່ແມ່ນລາວ. ຊຸມື້ນີ້ມັນກໍບໍ່ແມ່ນລາວແລ້ວ ມັນມີແຕ່ເກັກ ມີແຕ່ແກ້ວເປັນເຈົ້າຂອງໝົດ ເຫັນບໍ່? ເຂົາໄລ່ຂ້າໝ່ອງໃດ ເຂົາມາຊື້ແລ້ວ ລາວໄປຍ່າງກາຍໜ້າບ້ານມັນກໍບໍ່ໄດ້. ມັນໃຜລະເປັນເຈົ້າຂອງແຜ່ນດິນ? ເອົາ ແກ້ວມັນຫາກໍມາເດ້. ເຮົານີ້ຢູ່ນີ້ເປັນຮ້ອຍໆປີ ພັນປີແລ້ວ ເປັນເຈົ້າຂອງແຜ່ນດິນ. ມັນເສຍໂຕນີ້ໄດ໋ ພໍ່ແມ່ພີ່ນ້ອງ. ເອົາລະ ຂ້າພະເຈົ້າກໍບັນລະຍາຍມາພໍສົມຄວນ ກໍໃຊ້ເວລາກໍພໍສົມຄວນເນາະ. ກໍຂໍໃຫ້ພໍ່ແມ່ພີ່ນ້ອງຮັບຟັງ ແລະ ຈັບເກັບໄປຄິດພິຈາລະນາ ແລະ ເຂົ້າມາຮ່ວມກັນໃຫ້ໄດ້ໃນການປະຊຸມໃຫຍ່ທີ່ທ່ານ ດຣ. ໂພລີ ເພິ່ນຈະໄດ້ປະກາດອອກໃນໄວໆນີ້. ຢ່າໃຫ້ເສຍເວລາເນາະ. ຂໍຂອບອົກຂອບໃຈພໍ່ແມ່ພີ່ນ້ອງທີ່ມາຕິດຕາມ ແລ້ວກໍຂໍໃຫ້ພໍ່ແມ່ພີ່ນ້ອງກົດໄລກົດແຊກັນຄົນລະແຊ ຄົນລະແຊ. ນັ້ນຄືກຳລັງໃຈໃນການຕໍ່ສູ້ຂອງສາມດາວທະຫານກ້າ ຫຼືວ່າຟຣີລາວກັບບໍ່ແມ່ນເນາະ. ເອົາ ຂໍຂອບໃຈທ່ານ ດຣ. ໂພລີ ຫຼາຍໆ. ບາຍບາຍ. ຂອບໃຈນຳທ່ານແມ່ຄົງ ຂອບໃຈຫຼາຍໆທ່ານແມ່ຄົງທີ່ເຂົ້າມາປະກອບສ່ວນໃນວັນນີ້ ແລະ ອະທິບາຍເພື່ອໃຫ້ນັກການເມືອງ ຫຼືວ່ານັກເຄື່ອນໄຫວຕ່າງໆໄດ້ເຂົ້າໃຈເນາະ. ຂ້າພະເຈົ້າຈະສືບຕໍ່ໃນການອະທິບາຍໃນລະຫວ່າງລັດຖະບານສາມຝ່າຍ ຟຣີລາວກັບບໍ່ແມ່ນ ຫຼືວ່າສາມດາວທະຫານກ້າ ທີ່ຍັງດຳເນີນໃນການຮຽກຮ້ອງໃຫ້ມີການຮື້ຟື້ນສົນທິສັນຍານີ້ຈາກຝ່າຍສາກົນ ຄືຝ່າຍ UN ແລະກະແນ່ນອນຕ້ອງເຈລະຈາກັບຝ່າຍຊ້າຍເໝືອນກັນ. ຝ່າຍກາງຈະບໍ່ມີອີກ ເພາະຝ່າຍກາງຖືກກວາດລ້າງໄປໝົດແລ້ວພີ່ນ້ອງ. ຝ່າຍກາງຖືກຄອມມິວນິດຂ້າຖິ້ມໝົດແລ້ວ ບໍ່ມີເຫຼືອ. ຝ່າຍກາງນະ ມີແຕ່ຊື່ ມີແຕ່ຊື່. ໂອເຄ ດຽວນີ້ເຮົາຍັງມີແຕ່ຂວາກັບຊ້າຍ ຈະມາເຈລະຈາກັນເລື່ອງສົນທິສັນຍານີ້. ຝ່າຍຂວາບໍ່ໄດ້ເຊັນໃຫ້ຝ່າຍຊ້າຍຍຶດອຳນາດ, ມີແຕ່ຝ່າຍກາງເຊັນຮ່ວມກັບສຸພານຸວົງຍຶດອຳນາດ. ຟັງດີໆ ພີ່ນ້ອງ ຝ່າຍຂວາທັງຫຼາຍ, ຝ່າຍຂວາຄືຝ່າຍເສລີປະຊາທິປະໄຕ. ຢ່າໄປ get mixed up ຢ່າໄປສັບສົນ. ພວກທ່ານຕ້ອງຢືນຢູ່ໃນຂ້າງຂອງຕົນເອງ ວ່າທ່ານຈະຢືນຢູ່ຊ້າຍ ຫຼືວ່າທ່ານຈະຢືນຢູ່ຂວາ. ຖ້າທ່ານຢືນຢູ່ຊ້າຍ, ຖ້າທ່ານຢືນຢູ່ຝ່າຍຊ້າຍ, ກໍສະແດງວ່າທ່ານເປັນຄອມມິວນິດ, ທ່ານໄປສົ່ງເສີມ ສປປ ລາວ, ສ້າງຄວາມຈິບຫາຍຕໍ່ປະເທດຊາດບ້ານເມືອງ. ພວກທ່ານກໍຮູ້ວ່າລັດຖະບານ ສປປ ລາວ ນີ້ຂາຍແຜ່ນດິນໄປຈົນເບິດລະ ເທື່ອໜຶ່ງລະ ຊຸດໜຶ່ງລະ ທີ່ລັດຖະບານ ສປປ ລາວ ຂາຍແຜ່ນດິນໄປ ແລະ ກຳລັງເລີ່ມຂາຍອີກຊຸດທີສອງ. ແຜ່ນດິນລາວກຳລັງຍຸບດຽວນີ້ ເປັນຂຸມເປັນຖ້ຳໄປເບິດ ເພາະລັດຖະບານລາວຄອມມິວນິດຂາຍຊັບພະຍາກອນຕ່າງໆຢູ່ໃນແຜ່ນດິນລາວນັ້ນລະ. ເຂົາຈຶ່ງວ່າຂາຍແຜ່ນດິນໃຫ້ເຈັກໃຫ້ແກ້ວ ໃຫ້ເຂົ້າໃຈ. ຊ້າຍກັບຂວາເຂົາເຈົ້າຮ່ວມມືກັນ. ເອົາ ຄຳ ຂໍອະນຸຍາດ ຂໍອະນຸຍາດ ຊ້າຍກັບກາງເຂົາເຈົ້າຮ່ວມມືກັນ ຍຶດອຳນາດໃນວັນທີ 2 ທັນວາ 1975 ຍຶດອຳນາດຝ່າຍຂວາ. ພີ່ນ້ອງ ຝ່າຍຂວາບໍ່ແມ່ນວ່າຍອມຈຳນົນ, ຝ່າຍຂວາບໍ່ໄດ້ຍົກທຸງຂາວ. ຝ່າຍຂວາຍັງສູ້ກັນມາຕັ້ງແຕ່ 75 ແຕ່ວັນທີ 2 ທັນວາ 75 ຈົນເຖິງເທົ່າທຸກວັນນີ້. ຝ່າຍຂວາຍັງຢືນຈັບປືນຕໍ່ສູ້ຈົນເທົ່າທຸກວັນນີ້. ພີ່ນ້ອງ ພວກທ່ານຕ້ອງໃຫ້ເຂົ້າໃຈການເມືອງ ວ່າທ່ານຈະຫຼິ້ນການເມືອງວິທີໃດ. ທ່ານຈະຫຼິ້ນການເມືອງແບບເຄື່ອນໄຫວ ເພື່ອໃຫ້ມີການປ່ຽນແປງ ໂດຍບໍ່ເອົາສົນທິສັນຍາມາເປັນການຕໍ່ລອງນັ້ນ ພວກທ່ານຈະຖືກເຂົາເອົາໄປລອຍນ້ຳຂອງອີກຄັ້ງໜຶ່ງ. ຢ່າລືມ ເຂົາຈະເອົາພວກທ່ານໄປລອຍນ້ຳຂອງອີກຄັ້ງໜຶ່ງ. ຢູ່ໃນໂຄງການລັດຖະບານລາຊະອານາຈັກລາວນີ້ ພວກເຮົາມີໂຄງການ ແຜນການ ຈະຂັບໄລ່ພວກຜະເດັດການກະບົດຊາດ ໃນວັນທີ 2 ທັນວາ 75 ນັ້ນ ອອກຈາກອຳນາດການປົກຄອງ. ເຮົາຈະບໍ່ເວົ້າເລື່ອງອື່ນ ເລື່ອງປາກເລື່ອງທ້ອງເອົາໄວ້ນຳຫຼັງ ພີ່ນ້ອງ, ເລື່ອງປາກເລື່ອງທ້ອງເອົາໄວ້ນຳຫຼັງ. ຫຼັງຈາກເຮົາໄດ້ອຳນາດຄືນມາເປັນຂອງເຮົາແລ້ວ ເຮົາຈະມາເວົ້າເຖິງເລື່ອງປາກເລື່ອງທ້ອງ. ດຽວນີ້ເຮົາມາເວົ້າເຖິງອຳນາດ ແລະ ສິດທິຂອງພວກເຮົາກ່ອນ ວ່າພວກເຮົາຈະເອົາອຳນາດ ແລະ ສິດທິຂອງພວກເຮົາຄືນມາໄດ້ວິທີໃດ. 50 ປີແລ້ວ ຄືທ່ານໄມໂຄງເພິ່ນກ່າວໄປວ່າ ຄົນທີ່ຮັກຊາດ, ຄົນທີ່ຢືນຢູ່ຂົວຈັດ, ຄົນທີ່ຍັງຈົງຮັກພັກດີຕໍ່ລາຊະວົງ ກະລົ້ມຫາຍຕາຍຈາກກັນໄປຫຼາຍ ແລະກະຜູ້ທີ່ຍັງກະເຈັບປ່ວຍໄຂ້ໂຊເຂົ້າໄປເລື້ອຍໆ. ຢ່າລືມວ່າລຸ້ນສອງເດ້ນີ້ ອອກມານີ້ພີ່ນ້ອງ, ລຸ້ນໜຶ່ງນີ້ເພິ່ນໝົດໄປໝົດແລ້ວ, ລຸ້ນສອງອອກມາ ພີ່ນ້ອງ, ສາມເຫຼົ່າທະຫານກ້າ ກໍເປັນອົງການໜຶ່ງທີ່ສູ້ມາແຕ່ 1975 ຈົນເຖິງ 2026 ໃນປັດຈຸບັນນີ້ ແລະ ເຮົາຈະສູ້ຕໍ່ໄປ ຈົນກວ່າວ່າເຮົາຈະໄດ້ໄຊຊະນະຄືນມາ. ດຽວນີ້ເຮົາມີລາຊະວົງຝ່າຍຂວາໄດ້ຂຶ້ນມາ ເຂົ້າມາເປັນຜູ້ນຳ ເປັນຜູ້ນຳພາໃນການຮື້ຟື້ນ ໃນການທວງສົນທິສັນຍາ. ພວກເຂົາແຮ່ງມີນ້ຳໜັກຫຼາຍຂຶ້ນກ່ອນເກົ່າ. ພີ່ນ້ອງ, ຂ້າພະເຈົ້າກັບທ່ານນ້ຳແທ່ງຈຶ່ງຂໍຮຽກຮ້ອງເຖິງຊາວລາວທຸກໆຄົນ, ຈະເປັນນັກເຄື່ອນໄຫວການເມືອງ, ຈະເປັນນັກວິຊາການ, ຈະເປັນນັກຖະແຫຼງ, ນັກອັນນັ້ນນະ ໃດໆກໍດີ, ຖ້າຢາກຈະເຫັນປະເທດລາວນັ້ນມີການປ່ຽນແປງໄປສູ່ລະບົບການປົກຄອງແບບເສລີປະຊາທິປະໄຕ, ມີພັກດຽວເທົ່ານັ້ນທີ່ພວກທ່ານຈະເຊື່ອຖືໄດ້ ຄື Free Lao Government. ພີ່ນ້ອງ, Free Lao Government ສືບທອດການນຳພາຂອງລັດຖະບານລາຊະອານາຈັກລາວ, ຍຶດໝັ້ນໃນມະຕິການປົກຄອງແບບເສລີປະຊາທິປະໄຕ ແບບລາວເປັນລາວ, ບໍ່ຍອມຂຶ້ນກັບໃຜ, ເໝືອນກັບຝຣັ່ງທີ່ມອບເອກະລາດໃຫ້ລາວຂອງພວກເຮົາ. ລາວຈະຕ້ອງປົກຄອງກັນດ້ວຍລາວ, ຈະບໍ່ໃຫ້ມີເຈັກ, ບໍ່ໃຫ້ມີແກວ, ບໍ່ໃຫ້ມີໜ້າຕ່າງຊາດເຂົ້າມາປົກຄອງເໝືອນທຸກວັນນີ້. ສະນັ້ນແລ້ວ ລາວທຸກຄົນ, ທຸກຄົນທີ່ຕິດຕາມລາຍການຂອງ Free Lao Government, ພວກທ່ານຕ້ອງຖາມຕົວເອງວ່າພວກທ່ານພ້ອມແລ້ວບໍ່? ພ້ອມທີ່ຈະຢືນຄຽງບ່າຄຽງໄຫຼ່ກັບລັດຖະບານລາຊະອານາຈັກລາວແລ້ວບໍ່? ພີ່ນ້ອງ, ຂ້າພະເຈົ້າຂໍເຕືອນສະຕິອີກຄັ້ງໜຶ່ງ. ພວກທ່ານຕ້ອງຕັ້ງສະຕິໃຫ້ດີໆ. ພວກທ່ານສັບສົນກັນ, ການເມືອງພວກທ່ານຍັງສັບສົນກັນ. ເທົ່າທຸກວັນນີ້ 50 ປີ ພວກທ່ານຍັງແຍກແຍະບໍ່ຖືກ. ນັກເຄື່ອນໄຫວກໍດີ, ນັກການເມືອງກໍດີ, ຂ້າພະເຈົ້າຂໍໃຫ້ພວກທ່ານນີ້ຄິດຕອງໃຫ້ດີໆວ່າ ປະເທດລາວນີ້ຖືກເຂົາຍຶດອຳນາດໄປ ດ້ວຍວິທີໃດ? ພວກທ່ານຕີລວມເລີຍ ບໍ່ແມ່ນໃດ ພວກທ່ານຕີລວມກັນເບິດ ວ່າລັດຖະບານຝ່າຍຊ້າຍ ຝ່າຍຂວາ ຝ່າຍກາງນີ້ຍິນຍອມ. No. ລັດຖະບານຝ່າຍຂວາ ຊຶ່ງມີຜູ້ນຳຂອງພວກເຮົາກໍຄືສະເດັດເຈົ້າບຸນອູ້ມ ນະ ຈຳປາສັກ ເປັນຜູ້ນຳຝ່າຍຂວາ ເພິ່ນບໍ່ໄດ້ຍິນຍອມໃຫ້ລາວເປັນຄອມມູນິດ ໃນວັນທີ 2 ທັນວາ 75 ບໍ່ໄດ້ຍິນຍອມ. ແຕ່ສຽງຢູ່ໃນສະພາ ຝ່າຍກາງ ແລະ ຝ່າຍຊ້າຍ ເປັນຜູ້ຍົກມືໃຫ້ປ່ຽນແປງລະບອບການປົກຄອງ, ບໍ່ເອົາສົນທິສັນຍາ, ບໍ່ເອົາໂຄງການ 18 ຂໍ້, ເອົາໂຄງການໃໝ່ຂຶ້ນມາ ຂອງໄກສອນຂຶ້ນມາ, ເອົາຝ່າຍຄອມມູນິດຂຶ້ນເປັນລັດຖະບານ ແລະ ກວາດລ້າງລັດຖະບານຝ່າຍຂວາໃຫ້ສິ້ນເຊີງ, ຈັບໄປຂ້າໃຫ້ລຽບ. ລັດຖະບານຝ່າຍຂວາກັບໄປຂ້າໃຫ້ເບິດ ບໍ່ໃຫ້ເຫຼືອ ພີ່ນ້ອງ. ດັ່ງນັ້ນ ລັດຖະບານຝ່າຍຂວາຈຶ່ງບໍ່ຍິນຍອມ ບໍ່ຍິນຍອມຈະໃຫ້ພວກນີ້ຄອງອຳນາດໄປຕະຫຼອດການ. ພວກເຮົາຕ້ອງເຂົ້າມາລວມກັນໃນລັດຖະບານຝ່າຍຂວານີ້ ກວາດລ້າງພວກສັດຕູຂອງແຜ່ນດິນ. ພີ່ນ້ອງ ກວາດລ້າງພວກຜະເດັດການ, ກວາດລ້າງພວກມານຂອງແຜ່ນດິນ ກໍຄືພວກລັດຖະບານ ສປປ ລາວ ໃນປັດຈຸບັນນີ້. ຢ່າລືມວ່າພວກນີ້ ເຂົາບໍ່ແມ່ນເຊື້ອຊາດລາວ, ເຂົາເປັນຄົນລາວໃນສາຍຕາຂອງພວກທ່ານ, ແຕ່ໃນສາຍໂລຫິດຂອງເຂົາ ມັນເປັນແກ້ວ. ລູກແກ້ວ 100%, ຫຼານແກ້ວ 100%, ເຫຼັນແກ້ວ 100%, ສາຍໂລຫິດແກ້ວ 100%, ແຕ່ມັນປາກພາສາລາວ. ເພາະບາງຄົນມັນເກີດໃນປະເທດລາວ, ແຕ່ວ່າເຊື້ອຊາດຂອງມັນຍັງເປັນແກ້ວຢູ່, ເຂົາຍັງຮັກ ແລະ ຖະໜອມປະເທດແກ້ວຢູ່. ດັ່ງນັ້ນ ຄົນລາວທັງປະເທດຈຶ່ງກາຍເປັນຂ້າທາດໃຫ້ພັກ ແລະ ລັດ, ກາຍເປັນຂ້າທາດໃຫ້ລັດຖະບານຄອມມູນິດ, ເພາະພວກເຂົາບໍ່ແມ່ນຄົນລາວນະ. ໃຫ້ເຂົ້າໃຈດີໆ. ການທີ່ເຮົາຈະໄປຕໍ່ລອງເລື່ອງອື່ນ, ການທີ່ເຮົາຈະໄປນຳເລື່ອງອື່ນຂຶ້ນມາສະເໜີຕໍ່ສື່ມວນຊົນ ດີບໍ່ດີ? ຂ້າພະເຈົ້າຂໍຍ້ອງຍໍ ແລະ ສະໜັບສະໜູນທຸກຄົນທຸກທ່ານທີ່ອອກມາຕໍ່ຕ້ານ, ທີ່ອອກມາປະນາມ ພີ່ນ້ອງ, ແຕ່ຂໍອີກຢ່າງໜຶ່ງ, ຂໍໃຫ້ເຂົ້າຮ່ວມຂະບວນການຕໍ່ສູ້ຢ່າງແທ້ຈິງ. ຂໍໃຫ້ເຂົ້າຮ່ວມຂະບວນການຕໍ່ສູ້ແບບຈິງຈັງ ຢູ່ໃນລັດຖະບານ Free Lao Government ມີຜູ້ນຳພາສູງສຸດ ຄືສະເດັດຈາກພາກໃຕ້ຂອງພວກເຮົາ, ອະດີດຜູ້ນຳຝ່າຍລາຊະອານາຈັກຝ່າຍຂວາ. ພີ່ນ້ອງ, ເຖິງເວລາທີ່ພວກເຮົາຄວນຈະເຂົ້າມາສຶກສາ ແລະ ຄົ້ນຄວ້າກັນໃໝ່. ເລື່ອງເກົ່າເລື່ອງຫຼັງຖິ້ມໄປ, ສິ່ງທີ່ເຮົາຂັດແຍ່ງກັນປ່ອຍໄປ, ປະໄປ, ຖິ້ມໄປ, ບໍ່ນຳຂຶ້ນມາເວົ້າ, ບໍ່ນຳຂຶ້ນມາຕໍ່ກອນ. ເຮົາມາເວົ້າເລື່ອງສົນທິສັນຍາຢ່າງດຽວ. ຈາກກຸ່ມໃດກຸ່ມໃດກໍມາເຂົ້າຮ່ວມເວົ້າໃນສົນທິສັນຍານີ້, ເພາະລາຊະວົງພາກໃຕ້ເພິ່ນກໍຈະຍຶດໝັ້ນໃນສົນທິສັນຍາເທົ່ານັ້ນ, ເພິ່ນຈະບໍ່ເວົ້າເລື່ອງອື່ນ. ເພິ່ນຈະເວົ້າເລື່ອງແຕ່ສົນທິສັນຍາເທົ່ານັ້ນ, ເພິ່ນຈະທວງສົນທິສັນຍາຂອງຄວາມເປັນລາວນີ້ໃຫ້ໄດ້, ເພາະລັດຖະບານຝ່າຍຂວາບໍ່ໄດ້ເຊັນສັນຍາຮ່ວມກັບລັດຖະບານຝ່າຍກາງ ຫຼື ຝ່າຍຊ້າຍ ໃນການຍຶດອຳນາດວັນທີ 2 ທັນວາ 1975. ເພິ່ນເປັນພະຍານໄດ້ ເພາະເພິ່ນຢູ່ໃນເຫດການ. ພີ່ນ້ອງ, ຍັງມີຫຼາຍຢ່າງ. ເມື່ອໃດເຮົາເປີດກອງປະຊຸມຫຼວງໃຫຍ່, ການຊຸມນຸມໃຫຍ່ຢູ່ໃນເຟຣສໂນຂຶ້ນມາ, ລາຊະວົງພາກໃຕ້ເພິ່ນຈະມາຮ່ວມງານພວກເຮົາ, ມາໃຫ້ເບິດ, ມາໃຫ້ເບິດພີ່ນ້ອງ, ເພື່ອມາເຜີຍແຜ່ວິທີການ ແລະ ເພື່ອມາເຕົ້າໂຮມຄົນລາວເຮົາຂຶ້ນມາໃໝ່. ຄົນລາວເຮົາສັບສົນມາ 50 ປີແລ້ວ ບໍ່ຮູ້ຈັກວ່າໃຜເປັນພີ່ເປັນນ້ອງ ບໍ່ຮູ້ຈັກວ່າໃຜເປັນມິດເປັນສັດຕູ ຕີລວດກວດລ້ຳທັງໝົດ ວ່າລາວຢ່າງດຽວ ບໍ່ແມ່ນພີ່ນ້ອງ. ຢ່າໄປຫຼົງຄຳຕົວະຍົວະຫຼອກລວງຂອງຄອມມູນິດແກ້ວແດງ. ຂໍໃຫ້ພວກທ່ານຈົ່ງກັບມາທົບທວນໃຫ້ດີພີ່ນ້ອງ. ເຖິງແມ່ນວ່າເຮົາຈະເສຍເວລາໄປຮອດ 50 ປີ ແຕ່ຍັງບໍ່ຫຼ້າບໍ່ສວຍ ເພາະເຮົາຍັງມີຜູ້ສືບທອດ ເຮົາຍັງມີຜູ້ສືບທອດ. ເຮົາຈະບໍ່ປ່ອຍໃຫ້ພວກມານຮ້າຍນີ້ກົດຂີ່ຂົ່ມເຫງພໍ່ແມ່ພີ່ນ້ອງປະຊາຊົນຄົນລາວໄປຕະຫຼອດ. ເຮົາຈະຕ້ອງແກ້ໄຂບັນຫາເລື່ອງທີ່ມັນເກີດຂຶ້ນທຸກວັນນີ້ໃຫ້ໄດ້ພີ່ນ້ອງ. ຕອນນີ້ເຮົາຮຽກຮ້ອງໃຫ້ຄົນລາວທຸກພັກທຸກຝ່າຍທຸກກຸ່ມເຂົ້າມາລວມກັນຢູ່ໃນນີ້ ຢູ່ໃນລັດຖະບານລາຊະອານາຈັກລາວ ພາຍໃຕ້ government ທີ່ມີຮ້ອງວ່າ Free Lao Government ເພາະ Free Lao Government ເປັນລັດຖະບານທີ່ຖືກຕ້ອງຕາມກົດໝາຍຢູ່ໃນສະຫະລັດອາເມລິກາ. ເຮົາມີສິດທົບທວນສັນຍາທີ່ຜິດພາດເກີດຂຶ້ນຢູ່ວຽງຈັນ ເພາະສັນຍາເປັນຂອງທຸກຝ່າຍ ຕ້ອງປະຕິບັດຕາມນັ້ນພີ່ນ້ອງ. ເມື່ອກ່ອນເຮົາບໍ່ມີລາຊະວົງ ເຈົ້າຂອງແຜ່ນດິນມາເປັນຜູ້ນຳ ມາເປັນພະຍານ ເວລາມັນຈຶ່ງແກ່ມາຮອດ 50 ປີ ເພາະລາຊະວົງຫຼວງພະບາງເພິ່ນບໍ່ເວົ້າເຖິງສົນທິສັນຍາ ເພິ່ນມີແຕ່ອອກເຄື່ອນໄຫວ ນຳພາພີ່ນ້ອງຕໍ່ສູ້ແບບສັນຕິວິທີພີ່ນ້ອງ ແຕ່ບໍ່ມີໂຄງການ ມີແຕ່ວ່າສັນຕິວິທີ. ລາຊະວົງພາກໃຕ້ເພິ່ນມີໂຄງການ ສົນທິສັນຍາວຽງຈັນກໍຄືສັນຕິວິທີຄືກັນ ບໍ່ມີຫຍັງເປັນຮຸນແຮງ. ຂໍໃຫ້ແຕ່ວ່າລັດຖະບານຝ່າຍຊ້າຍຍິນຍອມເຂົ້າມາເຈລະຈາກັບລັດຖະບານຝ່າຍຂວາ ຄືຝ່າຍລາຊະວົງພາກໃຕ້ ເພິ່ນພ້ອມທີ່ຈະເຈລະຈາກັບພົມວິຫານ ເວົ້າເລື່ອງຄວາມເປັນລາວ. ຖ້າເຈົ້າບໍ່ເປັນລາວ ສະແດງວ່າເຈົ້າບໍ່ຖືສົນທິສັນຍາ. ຖ້າຈະເປັນຄົນແກ້ວ ເຈົ້າຈະບໍ່ນັບຖືສົນທິສັນຍາ. ຖ້າຈະເປັນຄົນລາວ ເຈົ້າຄວນຈະຮູ້ຈັກວ່າໃນສົນທິສັນຍານັ້ນຄືສັນຕິວິທີ ບໍ່ແມ່ນການຂ້າລ້າງເຜົ່າພັນກັນ. ເຫັນບໍ່ພີ່ນ້ອງ? ແຕ່ຖ້າເຂົາບໍ່ຍອມເຂົ້າມາເຈລະຈາເລື່ອງສົນທິສັນຍາ ເຮົາກໍຕ້ອງໃຊ້ບົດບາດຂຶ້ນມາໃໝ່ພີ່ນ້ອງ. ຢ່າໃຫ້ຂ້າພະເຈົ້າເວົ້າແຈ້ງເກີນໄປ. ສະບາຍດີທ່ານແມ່ໂຂງສະເລີຍ. ໂອເຄ ໂອເຄ ຂໍຂອບອົກຂອບໃຈທ່ານດຣ. ພູລີ ແລະ ກ່ອນທີ່ຈາກກັນໄປມື້ນີ້ເນາະ ຂ້າພະເຈົ້າຂໍເພີ່ມເຕີມອີກຈັກ 2-3 ນາທີເນາະ ທີ່ທ່ານດຣ. ພູລີໄດ້ຖະແຫຼງອອກມາຫວ່າງນີ້ ຫວ່າງໜຶ່ງເດີ 2-3 ນາທີນີ້ແຫຼະ. ການສູ້ນີ້ນະ ການສູ້ການເມືອງນີ້ນະ ພວກທ່ານພັກການເມືອງທຸກໆທ່ານ ຫຼາຍໆພັກນັ້ນນະ ຂ້າພະເຈົ້າເຄີຍບອກ ຕ້ອງມີຫຼັກການໃນການຕໍ່ສູ້ ຕ້ອງມີຫຼັກຢືນໃນການຕໍ່ລອງກັບເຂົາ ໃນການຕໍ່ສູ້ ນັກການເມືອງ ຫຼືວ່າພັກການເມືອງ ນັກການເມືອງຄືກັນ ພັກການເມືອງຄືກັນ ຫຼັກການຕໍ່ສູ້ ຫຼັກການຕໍ່ລອງນີ້ ເຮົາຕ້ອງມີຫຼັກໝັ້ນເດ້ ທ່ານພໍ່ແມ່ພີ່ນ້ອງ ທ່ານຜູ້ຊົມຜູ້ຟັງທຸກໆ ເຮົາຕ້ອງມີຫຼັກຖານເດ້. ຖ້າບໍ່ມີຫຼັກຖານໄປອ້າງອີງດ້ວຍຟ້ອງເຂົານີ້ນະ ຈັກໜ້ອຍເຂົາກໍຈັບ ຄືທ່ານດຣ. ພູລີ ແລ້ວເອົາໄປຂ້າຈັກຄົນສອງຄົນ ກໍຫາຍໂຕໄປ ສິດທິມະນຸດບໍ່ແມ່ນຫຍັງໃດ ເຄີຍເຫັນມາບໍ່? ຂ້າພະເຈົ້າບໍ່ໄດ້ອັນນີ້ໃດ ເຫັນບໍ່? ໄປຫຼາຍຄົນແລ້ວ ເດັກໆນ້ອຍໆ ກໍເຮັດຫຍັງເຂົາບໍ່ໄດ້ ເພາະທ່ານບໍ່ມີຫຼັກການ ທ່ານບໍ່ມີຫຼັກໝັ້ນ. ຫຼັກໝັ້ນມັນຄືຫຍັງ? ກໍຄື ວັນທີ 21 ກຸມພານີ້ເດ້ ໃນການເຊັນສັນຍາ ອະນຸສັນຍານີ້ເດ້ 18 ຂໍ້ນີ້ເດ້ ແຕ່ຝ່າຍພາກໃຕ້ຝ່າຍຂວາຂອງເຮົາຍັງບໍ່ຍິນຍອມ ເຮົາກໍເລີຍປາບ ເພາະວ່າມັນມີຝ່າຍຊ້າຍກັບຝ່າຍສຸພັນນະວົງນັ້ນ ເຂົານັ່ງໃນສະພາຫຼາຍກວ່າ ຍົກມືສຽງຫຼາຍກວ່ານັ້ນ ແລະ ຢູ່ບໍ່ໄດ້ ແຕກໂພພາໂພພາກັນໄປປະເທດຝຣັ່ງພຸ້ນໝົດ. ສະໄໝນັ້ນ 74 73 ໄປເດີ 73 ພຸ້ນກໍມີ 73 ໄປປາຍ 74 ກໍມີ ເພາະວ່າປະເທດໄທຍັງບໍ່ມີສູນເດ້ ຍັງບໍ່ມີສູນອົບພະຍົບ ພໍ່ແມ່ພີ່ນ້ອງ ສູນນີ້ມັນຕັ້ງຮັບອົບພະຍົບວັນທີ 75 ປາຍໆປີ ກາງໆປີ ປີໃດ ພໍ່ແມ່ພີ່ນ້ອງ. ສະໄໝນັ້ນເຈົ້ານາຍໂຕນເປີດຝຣັ່ງນັ້ນໄປຢູ່ສູນດິນແດງ ກຸງເທບ ບາງກອກນັ້ນ ໄປຢູ່ຊົ່ວຄາວ 2-3 ອາທິດ ຖ້າວີຊາອອກຊື່ໆໃດ ບໍ່ໄດ້ຕິດຄຸກຕິດຄາ ເຂົາຮ້ອງສູນຊົ່ວຄາວ ສູນກັກກັນຊົ່ວຄາວຊື່ໆ ບໍ່ແມ່ນສູນອົບພະຍົບ. ອັນນີ້ໃຫ້ເຂົ້າໃຈໂຕນີ້ ເພາະວ່າຝ່າຍທາງຂວານີ້ເພິ່ນບໍ່ມີກຳລັງໃນການຕໍ່ສູ້ ສຽງໃນສະພາມັນໜ້ອຍ ຄືທ່ານ ດຣ. ຟາລີ ຈະໄດ້ຖະແຫຼງການໄປແລ້ວອະທິບາຍ ຂ້າພະເຈົ້າກໍໄດ້ເຂົ້າມາອະທິບາຍໃນຕອນນີ້ ເຫັນບໍ່ຄັບ ຂ້າພະເຈົ້າກໍໄດ້ອະທິບາຍກ່ຽວກັບພະຍາສຸກອກສຸກັນວິໄລສານນັ້ນ ທ່ານໂຊດ ເພັດລາສີນັ້ນ ຫຼາຍໆນາຍພົນກໍຍັງຄິດວ່າເຂົາຊິມາສ້າງສາພັດທະນາຮ່ວມກັນ ວ່າບໍ່ມີການປົດອາວຸດ ແລ້ວເຂົາກໍເລີຍສັ່ງເພິ່ນໄປພຸ້ນ ໄປສຳມະນາ ໄປສຳມະນາຢູ່ພຸ້ນ ທາງອັນນ່າເໜືອພຸ້ນ ເມືອງແປກພຸ້ນ ເສັດໝົດ ເຫັນສຸດທ້າຍເຂົ້າມາບໍ່ໄດ້ ເຫັນບໍ່ ເຂົາເອົາໄປຂ້າ ໄປສຳມະນາ ໄປທຳລາຍງຽບໆ ເຂົາບໍ່ຢາກໃຫ້ຄົນເຫັນ. ນີ້ແຫຼະພໍ່ແມ່ພີ່ນ້ອງ ໃຫ້ເຂົ້າໃຈໂຕນີ້ ການຕໍ່ສູ້ນີ້ຢ່າຫຼົງທິດ ຢ່າຫຼົງທາງ. ທີ່ທ່ານ ດຣ. ຟາລີ ຖະແຫຼງອອກມານີ້ ມັນຖືກທຸກສິ່ງທຸກຢ່າງແລ້ວ ເຮົາຄວນຈະເຂົ້າມາຫາຮ່ວມກັນໄດ້ແລ້ວ ພໍ່ແມ່ພີ່ນ້ອງ. ມັນ 50 ກວ່າປີແລ້ວ ເພາະສະນັ້ນລູກຫຼານເຮົາທີ່ເກີດໃໝ່ໃຫຍ່ລຸນນີ້ແຮ່ງຫຼົງໄປເລື້ອຍໆ ຫຼາຍທາງຫຼາຍຄົນກໍຍັງບໍ່ເຂົ້າໃຈອີກວ່າການຕໍ່ສູ້ຂອງສາມເຫຼົ່າທະຫານກ້ານີ້ເປັນຫຍັງ ຕໍ່ສູ້ເພື່ອຫຍັງ ມັນກໍອັນດຽວນີ້ລະ ເພື່ອບ້ານເພື່ອເມືອງ ເພື່ອກັບຄືນມາບ້ານມາເມືອງ ເພື່ອເສລີປະຊາທິປະໄຕ ເພື່ອມັນຄ້າງຄາສັນຍາ ສັນຍານີ້ຍັງຄ້າງຄາກັນຢູ່. ເຈົ້າທາງພາກໃຕ້ເພິ່ນ ທາງອັນນ່າ ລະຈຳປາສັກ ເພິ່ນຍັງບໍ່ໄດ້ເຊັນສັນຍາວ່າຍອມແພ້ ຍອມລົງທຸງຂາວ ເພາະສະນັ້ນເພິ່ນຍັງວ່າຈະອອກມາເປັນຜູ້ນຳເຮົານັ້ນ ກໍຖືວ່າເປັນການດີທີ່ສຸດຂອງພີ່ນ້ອງ ແລ້ວຂໍໃຫ້ພໍ່ແມ່ພີ່ນ້ອງຈົ່ງເຂົ້າມາຮ່ວມການປະຊຸມຂອງ ຈະເກີດຂຶ້ນໃນ 2027 ຢູ່ວ່າເພຣສໂນ ບ່ອນເມືອງ ດຣ. ຟາລີ ເພິ່ນຊິຈັດຂຶ້ນ ຂໍໃຫ້ພໍ່ແມ່ພີ່ນ້ອງເສຍສະຫຼະເລັກໆນ້ອຍໆ ຄ່າຍົນຄ່າລົດ ມານຳກັນ ແລ້ວກໍມາຟັງນຳກັນວ່າ ເພິ່ນຊິເປັນຜູ້ນຳ ເພິ່ນອອກມາ ເພິ່ນມີນະໂຍບາຍແບບໃດ ເພິ່ນຊິເອົານະໂຍບາຍຫຍັງເຂົ້າມາເບິ່ງ ເຂົ້າມາຟັງ ພໍ່ແມ່ພີ່ນ້ອງ. ບໍ່ເສຍຫາຍຫຍັງໝົດ ພໍ່ແມ່ພີ່ນ້ອງ. ເຮົາຜ່ານມາ 40-50 ປີ ເຮົາເສຍເວລາຫຼາຍແລ້ວ ເສຍຊີວິດກັນໄປຫຼາຍແລ້ວ ເພາະສະນັ້ນ ຢ່າໃຫ້ລູກຫຼານເຮົານັ້ນຫຼົງທາງໄປເຖາະ ພໍ່ແມ່ພີ່ນ້ອງເອີຍ. ບ້ານເມືອງເຮົາດຽວນີ້ຈົນເມຍຊິເສຍແລ້ວ ປະເທດລາວນີ້ເຂົາຈົນບໍ່ນັບຖືແລ້ວ ຍ້ອນຫຍັງ? ຍ້ອນກະສັດຈະຖືກທຳລາຍ ສະຖາບັນກະສັດ ສາສະໜາ ພະມະຫາກະສັດ ອັນເປັນທີ່ຮັກ ແລະ ຫວງແຫນຂອງຊາວລາວເຮົານັ້ນ. ຄັນຊິເວົ້າແລ້ວກໍເປັນພໍ່ບ້ານພໍ່ເມືອງເພິ່ນເຮົານີ້ກໍເສຍໄປແລ້ວ ບໍ່ມີຊື່ສຽງ. ປະເທດອື່ນໆ ຊາວໂລກເຂົາຈະບໍ່ຢາກບໍ່ເກງ ເຂົາຈະຄອຍດູຖູກວ່າລາວຕາຂາວ ລາວຕາຂາວ ເຫັນບໍ່ ພໍ່ແມ່ພີ່ນ້ອງ? ພໍ່ແມ່ພີ່ນ້ອງໄດ້ຍິນເຂົາດູຖູກ ໄດ້ຍິນເຂົາວ່າແບບນີ້ ພໍ່ແມ່ພີ່ນ້ອງຄິດຈັ່ງໃດ? ບໍ່ມີຄວາມຮູ້ສຶກຫຍັງບໍ່? ສ່ວນຂ້າພະເຈົ້າມີຄວາມຮູ້ສຶກໄດ໋ ຂະໜາດຂ້າພະເຈົ້ານີ້ເປັນລູກສອງຝັ່ງໂຂງເລີຍ ຍັງມີຄວາມຮູ້ສຶກ. ປະເທດລາວເປັນປະເທດທີ່ຂ້າພະເຈົ້າໃຫຍ່ມາ ໄດ້ເຮັດວຽກເຮັດງານ ໄດ້ຮຽນໜັງສື. ປະເທດໄທມັນເປັນຝັ່ງບ້ານພໍ່ບ້ານແມ່ພີ່ນ້ອງ ບ້ານແມ່ພີ່ນ້ອງ ຂ້າພະເຈົ້າເກີດຢູ່ຫັ້ນ. ຂ້າພະເຈົ້າຮັກປະເທດລາວຄືກັບຮັກປະເທດໄທ. ເພາະສະນັ້ນຂ້າພະເຈົ້າຈຶ່ງເຂົ້າມາຕໍ່ສູ້ ເຂົ້າມາເປັນໂຄສົກລັດຖະບານ. ທຸກສິ່ງທຸກຢ່າງນັ້ນ ຂໍໃຫ້ພໍ່ແມ່ພີ່ນ້ອງໄດ້ເຂົ້າໃຈໃນການຕໍ່ສູ້. ເຮົາມີຫຼັກການ ສາມເຫຼົ່າທະຫານກ້າ ຫຼືວ່າ We Lao Government ເພິ່ນມີຫຼັກການໃນການຕໍ່ສູ້. ຂໍໃຫ້ໄວ້ວາງໃຈໃນຄັ້ງນີ້ ພໍ່ແມ່ພີ່ນ້ອງເສຍສະຫຼະເຂົ້າມາປະຊຸມໃຫຍ່ ຈະເກີດຂຶ້ນໃນໄວໆນີ້ ກໍຂໍໃຫ້ທ່ານອະທິບາຍຕໍ່ເນາະ. ຂໍຂອບໃຈເຖິງທ່ານ ດຣ. ຟາລີ ເອົາໄປວ່າ ເຈົ້າ ຂອບໃຈ ຂອບໃຈອີກເທື່ອໜຶ່ງ ທ່ານແມ່ໂຂງ ຂອບໃຈຫຼາຍໆ. ຈິງ ເໝືອນກັບທ່ານແມ່ໂຂງເວົ້າ ຖືກຕ້ອງທຸກຢ່າງພີ່ນ້ອງ. ສະນັ້ນແລ້ວໃນປີ 2027 ນີ້ ເຮົາຍັງງົບປະມານບໍ່ທັນໄດ້ວ່າຈະຈັດເດືອນໃດ ເພາະວ່າດຽວນີ້ຍັງລໍການສະໜັບສະໜູນ ຍັງລໍເບິ່ງການສະໜັບສະໜູນຈາກພໍ່ແມ່ພີ່ນ້ອງປະຊາຊົນຢູ່ ວ່າຈະມີຄົນມາກມາຍຫຼາຍຂະໜາດໃດຈະເຂົ້າມາຮ່ວມໃນກອງປະຊຸມຄັ້ງນີ້ ພີ່ນ້ອງ. ເຟສບຸກ ຢູທູບ ຖ້າທ່ານບໍ່ຢາກເຂົ້າມາທາງອອນລາຍ ທາງອີເມວ ຫຼືວ່າທາງເວັບໄຊ ທ່ານກໍໃຊ້ໂຟນຂອງທ່ານ ຂຽນລົງໄປວ່າທ່ານຈະມາຮ່ວມການຊຸມນຸມ ໃນປີ 2027 ຂ້າພະເຈົ້າຢາກຮູ້ວ່າຈະມີຫຼາຍເທົ່າໃດທີ່ຈະມາຮ່ວມ ເພາະງານໂຕນີ້ຈະເປັນງານໃຫຍ່ທີ່ສຸດພີ່ນ້ອງ. ມັນຈະເປັນການເປີດສາກໃນການຈູ່ໂຈມພວກຄອມມູນິດ ເພາະມັນຈະມີເຈົ້າເມືອງເຈົ້າແຂວງ ມີສະພາຕ່ຳສະພາສູງ ມາເປັນຫຼັກຖານພະຍານໃຫ້ເຮົາ ແລະ ຈະມີນັກຂ່າວ CNN ນັກຂ່າວຣອຍເຕີ ນັກຂ່າວໄທ ມາເອົາຂ່າວ ເພື່ອຈະຕີຂ່າວອອກໄປທົ່ວໂລກ ໃນການກັບຄືນມາຂອງລັດຖະບານຝ່າຍຂວາ ຊຶ່ງມີຜູ້ນຳພາກໍຄືລາຊະວົງພາກໃຕ້ ນະ ຈຳປາສັກ ເພາະເພິ່ນມີຫຼັກຖານໃນການເຊັນສົນທິສັນຍາວຽງຈັນ 1973 ນັ້ນ ທຸກຢ່າງເພິ່ນມີເບິດ ເພິ່ນເກັບຫຼັກຖານໄວ້ເບິດ ເພາະຫຼັກຖານໂຕນັ້ນຈະເຂົ້າໄປສູ່ໂຄງການຂອງ United Nations ຂອງອົງການສະຫະປະຊາຊາດ. ຈຶ່ງຢາກຂໍຮຽກຮ້ອງໃຫ້ຄົນລາວທຸກກຸ່ມເຂົ້າມາລວມກັນໃນນີ້ ລວມມືກັບລາຊະວົງຝ່າຍພາກໃຕ້ ເພື່ອຈະຍຶດເອົາອຳນາດຂອງຄົນລາວຄືນມາຈາກແກ້ວແດງ. ສຸພານຸວົງເອົາປະເທດລາວໄປຈຳກັບແກ້ວ. ພວກທ່ານມາໂຈມຕີກັນ ມາຊ່າລືກັນວ່າລາວນີ້ຕິດໜີ້ແກ້ວຈັ່ງຊັ້ນ ຕິດໜີ້ແກ້ວຈັ່ງຊີ້. ໂອເຄ ວ່າລາວນີ້ໃຊ້ໜີ້ແກ້ວແບບນັ້ນ ໃຊ້ໜີ້ແກ້ວແບບນີ້. ແນ່ນອນພີ່ນ້ອງ ເພາະສຸພານຸວົງເອົາແຜ່ນດິນທັງແຜ່ນດິນໄປຈຳກັບແກ້ວ ຂໍການຊ່ວຍເຫຼືອຈາກແກ້ວ, ທະຫານກະທະຫານແກ້ວ, ອາວຸດກະອາວຸດແກ້ວ, ຄົນຕາຍເປັນແສນໆກະທະຫານແກ້ວ. ບໍ່ແມ່ນທະຫານສຸພານຸວົງໄດ້ຕາຍ, ທະຫານແກ້ວຕາຍ. ແກ້ວເຂົ້າມາຕີໄດ້ແລ້ວ ເອົາທະຫານສຸພານຸວົງເຂົ້າມາຢູ່. ສຸວັນນະພູມາສັ່ງໃຫ້ທະຫານລາຊະອານາຈັກ ທະຫານຝ່າຍຂວາຖອຍອອກມາ ໃຫ້ເຂົາເຂົ້າມາຍຶດ. ເຫັນບໍ່ພີ່ນ້ອງ? ເຂົາເຮັດວຽກຮ່ວມກັນ, ເຂົາເຮັດວຽກຮ່ວມກັນ. ສົງຄາມໃນປະເທດລາວ 30 ປີນີ້ ມັນແກ່ຍາວມາຮອດ 30 ປີ ຍ້ອນຫຍັງ? ກໍຍ້ອນລັດຖະບານຝ່າຍຂວາບໍ່ຍິນຍອມໃຫ້ພວກແນວລາວເຂົ້າມາ. ສັນຍາເກີດຂຶ້ນສາມຄັ້ງ ສີ່ຄັ້ງ ຄືທ່ານແມ່ໂຂງເວົ້າ ກໍຍ້ອນຫຍັງ? ຍ້ອນລັດຖະບານຝ່າຍຂວາບໍ່ຍິນຍອມໃຫ້ພວກສຸພານຸວົງນີ້ເຂົ້າມາເປັນລັດຖະບານຮ່ວມ. ເຫັນບໍ່ພີ່ນ້ອງ? ເພາະເພິ່ນຮູ້ຢູ່ແລ້ວວ່າ ຖ້າພວກນີ້ເຂົ້າມາແລ້ວ ແນ່ນອນມັນຈະບໍ່ປະຕິບັດຕາມມັນສັນຍາໄວ້ ເພາະຝ່າຍກາງຄືຝ່າຍອັນນັ້ນນະ ສຸວັນນະພູມາ ກໍເປັນອ້າຍເປັນນ້ອງກັບສຸພານຸວົງ ມັນເຊື່ອໃຈບໍ່ໄດ້. ແຕ່ວ່າໃນຍຸກນັ້ນ ລາຊະວົງຝ່າຍຂວາເພິ່ນກໍບໍ່ໄດ້ມີອຳນາດ ອີງໃສ່ຕາມກົດລັດຖະທຳມະນູນລາວຂອງພວກເຮົາ. ທຸກຄົນຢູ່ພາຍໃຕ້ກົດໝາຍ ບໍ່ໄດ້ຢູ່ເໜືອກົດໝາຍ. ຈະເປັນເຈົ້າເປັນຈອມກໍຢູ່ພາຍໃຕ້ກົດໝາຍ ບໍ່ໄດ້ຢູ່ເໜືອກົດໝາຍ. ພີ່ນ້ອງຕ້ອງໃຫ້ເຂົ້າໃຈ ການສູນເສຍປະເທດຄັ້ງນັ້ນ ບໍ່ແມ່ນວ່າຈະເສຍຍ້ອນຝ່າຍຂວາ ໂນ ເສຍຍ້ອນຝ່າຍກາງນະ. ໃຫ້ພວກທ່ານເຂົ້າໃຈ. ຂໍໂທດນຳຝ່າຍກາງຫຼາຍໆ, ຂໍໂທດນຳພວກທ່ານແທ້ໆ ເພາະພວກທ່ານກໍມີຄວາມເຊື່ອໝັ້ນຂອງພວກທ່ານ, ແຕ່ພວກຂ້າພະເຈົ້າກໍມີຄວາມເຊື່ອໝັ້ນຂອງພວກເຮົາຄືກັນນະ. ເພາະຝ່າຍກາງຮ່ວມມືກັບຝ່າຍຊ້າຍເຂົ້າມາຍຶດຄອງປະເທດລາວ, ເອົາແກ້ວເຂົ້າມາມາກມາຍ. ຈົນເທົ່າທຸກວັນນີ້ ທະຫານແກ້ວເຕັມໝົດປະເທດລາວນັ້ນ ກໍແມ່ນຝ່າຍກາງກັບຝ່າຍຊ້າຍເອົາເຂົ້າມາ. ແມ່ນຝ່າຍກາງຝ່າຍໃດຝ່າຍໜຶ່ງທີ່ຕົກເຄຍອອກມາຢູ່ຕ່າງປະເທດ ທີ່ວ່າບໍ່ພໍໃຈແລ້ວກໍເສຍໃຈນັ້ນ ພີ່ນ້ອງ, ແຕ່ພວກທ່ານເຮັດຫຍັງບໍ່ໄດ້ ເຊື່ອຂ້າພະເຈົ້ານີ້. ຖ້າພວກທ່ານຢາກຕໍ່ສູ້ກັບພວກຄອມມູນິດ ຕ້ອງເຂົ້າມາຮ່ວມກັບລັດຖະບານລາຊະອານາຈັກລາວ. ລັດຖະບານລາຊະອານາຈັກລາວມີລັດຖະບານດຽວເທົ່ານັ້ນໃນຕ່າງປະເທດດຽວນີ້. ໃຫ້ພວກທ່ານເຂົ້າໃຈ, ມີລັດຖະບານດຽວເທົ່ານັ້ນທີ່ຖືກຕ້ອງຕາມກົດໝາຍ, ລັດຖະບານລາຊະອານາຈັກລາວ ຄືລັດຖະບານ ຄື Free Lao Government ນີ້, ເພາະມີສະຖາບັນລ້ານຊ້າງຮົ່ມຂາວລາຊະວົງພາກໃຕ້ ເປັນອົງປະມຸກໃຫ້ພວກເຮົາແຫຼະ. ຕ້ອງເຂົ້າໃຈ ເຮົາຕ້ອງມີອົງປະມຸກ ເຮົາຕ້ອງມີພະບາດສົມເດັດພະເຈົ້າມະຫາຊີວິດອົງໃໝ່ຂຶ້ນມາໃນຂັ້ນຕໍ່ໄປ. ພໍເຖິງຂັ້ນນີ້ລະ ໃຫ້ພໍ່ແມ່ພີ່ນ້ອງໄດ້ເຂົ້າໃຈ ເຮົາເສຍປະເທດໄປ 50 ປີແລ້ວ ເຮົາອາດຈະເສຍປະເທດໄປໃຫ້ແກ້ວເລີຍກໍໄດ້ ຖ້າເຮົາບໍ່ເຂົ້າຮ່ວມກັນ. ດຽວນີ້ເຮົາມີລາຊະວົງລ້ານຊ້າງຮົ່ມຂາວພາກໃຕ້ມາເປັນຜູ້ນຳພາແລ້ວ ມາເປັນປະມຸກໃຫ້ເຮົາແລ້ວ. ເຮົາຄວນຈະພູມໃຈ ເຮົາຄວນຈະເຂົ້າມາລວມກັນ ຮັບໃຊ້ເພິ່ນ ເພິ່ນກໍຮັບໃຊ້ແຜ່ນດິນ. ເພິ່ນເຮັດບໍ່ໄດ້ເພື່ອສັກສີຂອງເພິ່ນ ເພິ່ນເຮັດເພື່ອຢາກຈະໄດ້ແຜ່ນດິນລາວຄືນມາ ໃຫ້ຄົນລາວໄດ້ຢູ່ກັນແບບສັນຕິສຸກເໝືອນແຕ່ກ່ອນ ຫຼືວ່າຈະດີກ່ອນເກົ່າອີກ ພີ່ນ້ອງ. ຂຶ້ນກັບພີ່ນ້ອງປະຊາຊົນຄົນລາວທີ່ຈະຊ່ອຍກັນພັດທະນາປະເທດຊາດບ້ານເມືອງ ບໍ່ແມ່ນຈະໃຫ້ພວກແກ້ວແດງນີ້ມາກົດຂີ່ ມາຂົ່ມເຫງເທົ່າທຸກວັນນີ້. ຄິດໃຫ້ດີໆ ພີ່ນ້ອງທັງຫຼາຍ ຄິດໃຫ້ຄັກໆ. ສາມເຫຼົ່າທະຫານກ້າມາໄກແສນໄກແລ້ວພີ່ນ້ອງ ແລ້ວກໍມີລ້ານຊ້າງຮົ່ມຂາວພາກໃຕ້ເພິ່ນມາເປັນອົງປະມຸກໃຫ້ເຮົາແລ້ວ ເຮົາຈະເອົາແບບໃດອີກໃນຂັ້ນຕໍ່ໄປ? ເບິດເທົ່ານັ້ນ. ພວກທ່ານຈະຮຽກຮ້ອງຫາຫຍັງອີກໃນຂັ້ນຕໍ່ໄປ? ບໍ່ມີແລ້ວ ເບິດເທົ່ານັ້ນແລ້ວພີ່ນ້ອງ. ເຂົ້າມາເຖາະ ເຂົ້າມາຫາ ເຂົ້າມາລວມກັນຢູ່ໃນນີ້. ຢ່າໄປຖືເລື່ອງເກົ່າເລື່ອງແກ່ ຢ່າໄປຄິດຜູ້ນັ້ນເປັນຜູ້ນ້ອຍ ຜູ້ນີ້ເປັນຜູ້ໃຫຍ່ເນາະ. ເຮົາມີອົງປະມຸກຜູ້ດຽວ ເຮົາມີອົງປະມຸກຜູ້ດຽວ ພີ່ນ້ອງ. ເຮົາຢູ່ພາຍໃຕ້ການນຳພາຂອງອົງປະມຸກ ອັນນັ້ນ ປະມຸກລ້ານຊ້າງຮົ່ມຂາວ ພາກໃຕ້ຂອງເຮົາໃນແຕ່ນີ້ຕໍ່ໄປ ຕະຫຼອດການ ພີ່ນ້ອງ ເຊື່ອຂ້າພະເຈົ້າເນາະ. ເອົາ ມື້ນີ້ກໍເວົ້າມາຫຼາຍພໍສົມຄວນ ຍາວພໍສົມຄວນ ກໍຢາກໃຫ້ພໍ່ແມ່ພີ່ນ້ອງຂອງພວກເຮົານີ້ຄິດຕຶກຕອງໃຫ້ດີ. ທີ່ຂ້າພະເຈົ້າເວົ້າໄປ ທ່ານນຳແທງເວົ້າໄປແຕ່ລະມື້ແຕ່ລະວັນນີ້ ກໍເພື່ອຢາກຈະໃຫ້ພີ່ນ້ອງເຂົ້າໃຈ ແລະ ເລືອກທາງໃຫ້ມັນຖືກ ພີ່ນ້ອງ ເລືອກທາງໃຫ້ມັນຖືກ. ຖ້າຢາກຈະສູ້ ຖ້າຢາກຈະຂັບໄລ່ພວກຄອມມູນິດອອກຢ່າງຈິງຈັງ ແລ້ວເຂົ້າມາລວມກັນຢູ່ໃນນີ້ ໃນ Free Lao Government ນີ້ ພີ່ນ້ອງ. 2027 ເກີດແນ່ ຖ້າພວກທ່ານໃຫ້ການຮ່ວມມື. ຂໍຂອບໃຈໃນຄ່ຳຄືນນີ້ ພົບກັນໃໝ່ໃນອາທິດໜ້າ.